ຄົນຄືແສງນີ້ ຄັນບໍ່ເຮັດແບບນີ້ນະ ບໍ່ຮູ້ດອກວ່າແທ້ຫຼືບໍ່ຫັ້ນ. ເຈົ້າໄດ້ຫຼັກຖານແບບນີ້ກ່ອນ ເຈົ້າຈຶ່ງຮູ້ສຶກຫັ້ນນະ. ເວົ້ານຳປາກຫັ້ນນະ ມັກແຂງກະແດນຢູ່ຫັ້ນນະ. ຖ້າຮູ້ຄວາມຈິງມາແບບນີ້ນະ ແຊັດຫາໃຜ ແຊັດຫາໃຜນີ້ ເກັບໄວ້ເລີຍເດ້ບັດນີ້ນະ. ອ້າຍຕຸ້ຍເກັບໄວ້ໝົດແລ້ວ. ແສງຈະເວົ້າແນວໃດກໍແລ້ວແຕ່ເຈົ້າ. ຄວາມຄິດຂອງເຈົ້ານີ້ ເຮັດແນວໃດແລ້ວກໍວ່າຈະຈາກອ້າຍຕຸ້ຍໄປຫັ້ນນະ ຕົວະໄດ້ຕົວະເອົາຫັ້ນນະ. ອັນຄຳນັ້ນບໍ່ຕ້ອງມາໃຊ້ເດີແສງເອີຍ. ອັນເຈົ້າມາເຮັດແນວນັ້ນນະ ຮູ້ບໍ່ຄວາມຮູ້ສຶກອ້າຍຕຸ້ຍນີ້ນະ? ອ້າຍຕຸ້ຍບໍ່ໄວ້ຊີວິດເຈົ້າຫັ້ນນະ ເຈົ້າຈື່ບໍ່ ຈຳບໍ່? ເຄີຍເວົ້ານຳເຈົ້າຫຼາຍຄັ້ງແລ້ວ. ເມື່ອໃດເມື່ອຈັບໄດ້ແບບນີ້ແຫຼະ ຈຶ່ງເຈົ້າຈະຮູ້ສຶກວ່າຕົວເອງເຮັດໄປແລ້ວ ຕົວເອງເຮັດຜິດຫັ້ນ. ອັນບໍ່ມີດອກວ່າເຈົ້າບໍ່ເຮັດຜິດຈັກເທື່ອນະ. ທຸກມື້ນີ້ເຈົ້າເຮັດຜິດໝົດ. ຄິດດີໆເບິ່ງແມ້ແສງເອີຍ. ທຸກມື້ນີ້ເຈົ້າກິນເຂົ້ານີ້ ບໍ່ແມ່ນກິນຂີ້ບໍ່ແມ່ນຫວາ? ຫຼືວ່າເຈົ້າກິນຂີ້ທຸກມື້ຫັ້ນນະ? ຄິດເບິ່ງດີໆເບິ່ງ ວ່າອ້າຍຕຸ້ຍເຮັດນີ້ມັນຜິດບໍ່ ຫຼືວ່າຖືກບໍ່ນະ? ເປັນນຳໃຜ? ບໍ່ແມ່ນເປັນນຳຕົວເອງບໍ່? ເປັນແນວນີ້ນະ. ຖ້າສ່ຳນີ້ແລ້ວກໍຈະເວົ້າແລ້ວກໍເຂົ້າໃຈກໍເຂົ້າໃຈແມ້. ຄົນກໍເຈົ້າ ເບິ່ງໝາກໍ ຢ່າເວົ້າສ່ຳນີ້ແລ້ວກໍຄັນເຂົ້າໃຈກໍເຂົ້າໃຈກໍ ແລ້ວແມ່ນໃຜລະນີ້ ແຊັດຫາກັນສົ່ງຮູບກັນຫັ້ນນະ ຄືມ່ວນແທ້ເນາະ ຄືມີຄວາມສຸກເນາະ ໂທຫາກັນ ແຊັດຫາກັນ. ອີໃສລະວ່າແສງນີ້ບໍ່ມັກຄົນຂີ້ໂສ້ວ່າຊັ້ນ ຄືວ່າໄປຖາມເຂົາດຸແທ້ລະ? ຖາມນີ້ຖາມນັ້ນ ຖາມນີ້ຖາມນັ້ນ ຄືອ້າຍຕຸ້ຍຖາມເຈົ້ານີ້ນະ ຄືຖາມດຸແທ້ເຈົ້າ. ບໍ່ແມ່ນຕົວເອງມາຖາມກ່ອນວ່າມື້ກ່ອນນັ້ນ ແຟດອ້າຍຕຸ້ຍກໍຍັງບອກສີ່ຫ້າຄັ້ງ ເຈົ້າກໍຍັງທັກມາ ທັກມາ ໂທຫາ ໂທຫາຢູ່ນີ້. ແບບນີ້ເນາະ ສຽງພວກເຈົ້າສົ່ງຫາ ແຊັດຫາກັນ ອ້າຍຕຸ້ຍດາວໂຫຼດໄວ້ໝົດແລ້ວເດີ. ແລ້ວອ້າຍຕຸ້ຍຈະຕັດວິດີໂອ ແລ້ວກໍຈະສົ່ງທົ່ວປະເທດໃຫ້ເບິ່ງອີກ. ເວົ້າແລ້ວກໍແຊັດຫາແລ້ວກໍບໍ່ຕອບ ແຊັດໄປແລ້ວກໍບລັອກເອົາ ບລັອກເອົາ. ເບີນີ້ມັນຍັງມີອີກເບີໜຶ່ງ ແຕ່ວ່າເບີນີ້ມັນເບີສຳຄັນສຸດໆເລີຍ. ມື້ອື່ນກ່ອນລະເຈົ້າຊິຮູ້ຈັກເອງ. ເຈົ້າບອກອ້າຍຕຸ້ຍນີ້ມັນບອກບໍ່ໄດ້ດອກ ແສງເອີຍ. ຊິໄປບອກອ້າຍຕຸ້ຍນະມັນບອກບໍ່ລອດ. ເຈົ້າຊິບອກອ້າຍຕຸ້ຍຫັ້ນນະ ຊິປ່ຽນເບີກໍເຈົ້າກໍປ່ຽນບໍ່ລອດດອກ. ອ້າຍຕຸ້ຍຊິເວົ້າໃຫ້ ເວົ້ານຳເຈົ້ານີ້ ຄືອ້າຍຕຸ້ຍເວົ້າເລີຍເດ້. ເວົ້ານຳເຈົ້າ ເວົ້ານຳແຕ່ປາກມັນບໍ່ໄດ້ດອກ. ເວົ້ານຳຜີສາງບໍ່ແມ່ນນີ້ ຝາກນຳໄວ້ຜີສາງບໍ່ແມ່ນນີ້. ໃນເມື່ອ ມື້ໃດເຈົ້າເຮັດລົງໄປແລ້ວ ເຈົ້າຈະຮູ້ສຶກເອງ ແສງ. ອ້າຍຕຸ້ຍເວົ້າສ່ຳນີ້ກໍເຂົ້າໃຈເລີຍວ່າ ຖ້າເຈົ້າເປັນຄົນນະ ບໍ່ຕ້ອງເຮັດແລ້ວກໍເຮັດ ຊັ້ນວ່າ ອ້າຍຕຸ້ຍເວົ້ານຳເຈົ້າແບບນີ້.